ະບາຍດີ ຍິນດີຕ້ອນຮັບເຂົ້າສູ່ Money AI ທີ່ແມ່ນລາຍການຈະນຳພາໃຫ້ທຸກທ່ານເຂົ້າມາສູ່ໂລກແຫ່ງຄວາມຮູ້ເນາະ, ບໍ່ວ່າຈະແມ່ນເທັກໂນໂລຢີ ການເຮັດທຸລະກິດ ຫຼືວ່າການດຳລົງຊີວິດນັ້ນເອງ. ເຊິ່ງມື້ນີ້ສືບຕໍ່ມາແຕ່ມື້ວານນີ້ເນາະ, ເວົ້າເຖິງການ ອີ່ຫຍັງເກາະ ການເດີນທາງເນາະ ໄປຕ່າງປະເທດ, ບາງທີເຮົາຊິຮັບມືແນວໃດເນາະ ເພື່ອເຮັດໃຫ້ເຮົາມີແຮງ ຫຼືວ່າມີກຳລັງໃຈໃນການຕໍ່ສູ້ຊີວິດຕໍ່ໄປໃນຕ່າງແດນ. ເຊິ່ງມື້ນີ້ເນາະ ຂ້າພະເຈົ້າຈະມາລົງເລິກກ່ຽວກັບຄຳວ່າການຄິດບວກເນາະ. ເພາະວ່າຫຍັງ? ເພາະວ່າການຄິດບວກເປັນສິ່ງທີ່ດີເນາະ ສຳລັບຊີວິດເຮົາຫຼາຍໆຄົນນະເນາະ ມີບັນຫາ ແລະ ມີແນວອຸກອົກອຸກໃຈຫຼາຍໆອັນ ຫຼາຍໆແນວເຂົ້າມາໃນຊີວິດເນາະ. ຍ້ອນຫຍັງ? ຍ້ອນເຮົາຄິດລົບເນາະ, ເຮົາບໍ່ປ່ຽນທັດສະນະຄະຕິໃນການຄິດບວກ, ບວກຫຍັງເຂົ້າມາໃນຊີວິດຂອງພວກເຮົານັ້ນແຫຼະ. ໂອເຄເນາະ, ເຊິ່ງມື້ນີ້ເຮົາຈະມາເວົ້າກ່ຽວກັບຄຳວ່າຄິດບວກເນາະ, ມັນຈະສົ່ງຜົນແນວໃດເນາະ ໃຫ້ກັບຊີວິດເຮົາແດ່ ຖ້າເຮົາຄິດບວກເນາະ. ມັນຈະມີສິ່ງດີໆທີ່ເກີດຂຶ້ນກັບເຮົາ. ໜຶ່ງເນາະ, ເຮົາກໍຈະມີລະບົບໄຫຼວຽນຂອງເລືອດເນາະ ປົກກະຕິ ແລ້ວກະເຮົາ ເອີ້ນວ່າຫຍັງເກາະ ໄຂມັນເນາະ, ໄຂມັນໃນຮ່າງກາຍຂອງເຮົາ ມັນກໍຈະເຜົາຜານປົກກະຕິເນາະ, ໄຂມັນບໍ່ຂຶ້ນນະ ວ່າຊັ້ນຊະ. ເຮົາຈະມີລະບົບພູມຄຸ້ມກັນໂລກທີ່ແຂງແຮງຂຶ້ນ, ເຮົາຈະມີສຸຂະພາບຮ່າງກາຍ ແລະ ໃຈທີ່ຫຍັງ ທີ່ສົມດຸນກັນລະຫວ່າງສອງສິ່ງນີ້ເນາະ ແລະກະເຮົາຈະກາຍເປັນຄົນທີ່ບໍ່ຄ່ອຍຄຽດເນາະ ກັບຫຍັງງ່າຍໆ, ບໍ່ຄ່ອຍຊີຣຽສກັບຫຍັງງ່າຍໆເກີນໄປ ແລະກະເຮົາຈະກາຍເປັນຄົນທີ່ລ່າເລີງແຈ່ມໃສເນາະ, ເຂົ້າໃກ້ໃຜກະມີຄວາມສຸກ ວ່າຊັ້ນຊະ. ຕໍ່ໄປແມ່ນເຮົາກໍຈະຮັບມືກັບໝົດທຸກບັນຫາທີ່ເຂົ້າມາໃນຊີວິດຂອງພວກເຮົາໄດ້ຢ່າງງ່າຍດາຍ ແລະ ອີກແນວໜຶ່ງ ເຮົາຈະມີອາຍຸຍືນຍາວເນາະ ຖ້າເຮົາຄິດບວກ. ນີ້ກໍແມ່ນຂໍ້ດີຂອງການຄິດບວກ ແລະ ເພື່ອເຮົາຈະໄດ້ຫຍັງ? ຈະໄດ້ປ່ຽນເນາະ ຄວາມຄິດຈາກລົບມາເປັນບວກນີ້ ເຮົາຕ້ອງຝຶກຝົນຕົວເອງແນວໃດເນາະ? ການຝຶກຝົນຕົວເອງເນາະ ການຝຶກຝົນຕົວເອງ ຂ້າພະເຈົ້າຄັດຫຍໍ້ມາມີຫ້າວິທີເນາະ ຫ້າວິທີ. ໜຶ່ງເນາະ ກໍຄືຈົດສິ່ງດີໆໃນຊີວິດຂອງພວກເຮົາ ວ່າເຮົາມີຫຍັງແດ່ເນາະ, ສິ່ງດີໆໃນຊີວິດຂອງພວກເຮົາ ຫຼືວ່າສິ່ງດີໆໃນຊີວິດຂອງຕົນມີຫຍັງແດ່ເນາະ, ຈົດມັນເປັນລິດ ເປັນລິດ ເປັນລິດອອກມາ ເພື່ອໃຫ້ເຮົາຮູ້ວ່າເຮົານະມີສິ່ງທີ່ດີຫຍັງແດ່ເນາະ ໃນຊີວິດຂອງພວກເຮົາ. ແລະ ສອງເນາະ ເຮັດໃນສິ່ງທີ່ມັກ. ບາງຄົນເນາະ ອາດຈະເຮັດໃນສິ່ງທີ່ຕົວເອງບໍ່ມັກ ແລະ ເຮັດໃຫ້ເຮົາກຸ້ມໃຈເນາະ, ເຮັດໃຫ້ເຮົາບໍ່ສະບາຍໃຈ. ບາງທີອາດຈະຈຳເປັນເນາະ, ແຕ່ວ່າເຮົາກໍຕ້ອງຫາເວລາໃດໜຶ່ງເນາະ ເພື່ອເຮັດໃນສິ່ງທີ່ຕົວເອງມັກ. ເພື່ອເຮັດໃນສິ່ງທີ່ຕົວເອງເຮັດແລ້ວມັນມີຄວາມສຸກຫັ້ນນະ, ເຮົາກໍຄວນຈະຫາເວລາຕົວນັ້ນໄປ. ບາງທີສິ່ງທີ່ເຮົາເຮັດມັນບໍ່ມີຄວາມສຸກ, ແຕ່ວ່າເຮົາກໍຕ້ອງເຮັດເນາະ, ເພາະວ່າມັນອາດຈະຈຳເປັນໃນຊີວິດຂອງພວກເຮົາ. ຍົກຕົວຢ່າງຄືເຮົາເຮັດວຽກເນາະ ທີ່ມັນເຄີຍມີເງິນເດືອນສູງ, ແຕ່ວ່າມັນບໍ່ມ່ວນນະ, ເຮົາກໍຕ້ອງຫຍັງ? ເຮົາກໍຕ້ອງຢູ່ກັບມັນ ແລະ ເຮັດກັບມັນ ແລະ ເບິ່ງໃນສິ່ງທີ່ດີຂອງມັນນັ້ນ ແລະ ເຮົາຫາເວລາໄປເຮັດໃນສິ່ງທີ່ເຮົາມັກຕື່ມອີກເນາະ. ຂໍ້ທີສາມເນາະ ຢ່າໃຫ້ໂລກໂຊຊຽວມາ ຄືຫຍັງ ມາເປັນສ່ວນທັງໝົດຂອງຊີວິດຂອງທ່ານ. ຫຼາຍໆຄົນມັກສົມທຽບໂດຍການເຂົ້າໄປໃນເຟສບຸກ ອິນສະຕາແກຣມ ຫຼືວ່າຫຍັງຕ່າງໆນານາຂອງໝູ່ວ່າຊັ້ນຊະ, ເຫັນແລ້ວເຂົາມີອັນນັ້ນ ເຂົາມີລົດໃຫຍ່ ເຂົາມີເຮືອນ ເຂົາມີຄວາມສຸກ ເຂົາມີ ແລ້ວໄປອິດສາເຂົາ ໄປສົມທຽບກັບເຂົາເນາະ. ເອົາເຮົານີ້ໄປສົມທຽບກັບເຂົາເຈົ້າ ເຮັດໃຫ້ເຮົານ້ອຍເນື້ອຕ່ຳໃຈ. ຢ່າເອົາຕົວນັ້ນມາເນາະ. ເພາະວ່າຫຍັງ? ເພາະວ່ານັ້ນຄືໂລກຂອງສິ່ງທີ່ຫຼາຍໆຄົນກໍເຮັດໃຫ້ຕົວເອງດູດີເນາະ, ມີຫຍັງກະແຊລົງອວດກັນແບບນີ້ເປັນຕົ້ນ. ຢ່າເອົາຕົວນັ້ນມາສົມທຽບກັບເຮົາ. ນີ້ຄືເປັນສ່ວນໜຶ່ງ ເຮົາເບິ່ງໃຫ້ມັນສະບາຍໃຈ ຫຼືວ່າຮູ້ຂ່າວໆໝູ່ຄູ່ກໍເທົ່ານັ້ນເນາະ, ແຕ່ຢ່າເອົາມາເປັນສ່ວນໜຶ່ງຂອງຊີວິດ, ເພາະວ່າບາງຄົນອາດຈະມີອີກເບື້ອງໜຶ່ງທີ່ເຮົາບໍ່ເຫັນກໍມີເດ້ເນາະ. ຕໍ່ຈາກນັ້ນ ຂໍ້ສີ່ເນາະ ຢ່າໄປທຽບເນາະກັບຄົນອື່ນເນາະ ຕໍ່ຈາກໂຕກີ້ນີ້ເນາະ ຄືຫຼາຍໆຄົນມັກເອົາຊີວິດຕົວເອງເນາະໄປທຽບກັບຄົນອື່ນ ຄືທຽບກັບຜູ້ທີ່ເຂົາດີກວ່າເຮົາເນາະ ເຂົາມີກວ່າເຮົາວ່າຊັ້ນຊະ ແລະເຮັດໃຫ້ຕົວເອງນ້ອຍເນື້ອຕ່ຳໃຈ ເປັນຫຍັງເຮົາຄືບໍ່ມີຄືຜູ້ອື່ນ ເປັນຫຍັງເຮົາຄືບໍ່ມີແບບນີ້ ເປັນຫຍັງເຮົາຄືບໍ່ມີຄວາມສຸກແບບນີ້ ເຮົາຄືບໍ່ມີແຟນຫຼໍ່ໆ ເຮົາຄືບໍ່ມີແຟນລວຍໆ ເຮົາຄືບໍ່ມີເງິນ ບໍ່ມີລົດໃຫຍ່ຄືເຂົາ ແບບນີ້ເປັນຕົ້ນນະ ມັນຈະເຮັດບັ່ນທອນຈິດໃຈຂອງເຮົາເນາະ. ເລີກເນາະ ເຮົາຕ້ອງພໍໃຈໃນສິ່ງທີ່ເຮົາມີກ່ອນ. ແລະຂໍ້ທີຫ້າເນາະ ປ່ຽນເນາະ ຄວາມຄິດລົບອອກຈາກຮ່າງກາຍເລີຍເນາະ ເບິ່ງໂລກໃນແງ່ບວກແດ່ເນາະ. ແລະກະເຮົາປ່ຽນຈາກຫຍັງ? ຈາກສິ່ງທີ່ມັນບໍ່ດີເນາະ ຫຼືວ່າສິ່ງບັນຫາທີ່ເຮົາພົບພໍ້ນະ ມາເປັນຫຍັງ? ມາເປັນແຮງຜັກດັນໃຫ້ເຮົາ. ຍົກຕົວຢ່າງຄື ເຮົາຈະຕ້ອງຫຍັງເກາະ ເຮົາຈະຕ້ອງເສັງຊະມື້ອື່ນນີ້ເນາະ ເຮົາຕ້ອງລອງເບິ່ງແທ້ເບິ່ງວ່າເນາະ ເບິ່ງບົດຮ່ຳບົດຮຽນ ເຮົາປ່ຽນຕົວນັ້ນເປັນແຮງຜັກດັນໃຫ້ເຮົາ ຄືເວລາເຮົາເບິ່ງບົດຮຽນ ເຮົາຕັ້ງໃຈ ມັນຈະເຮັດໃຫ້ເຮົາເສັງໄດ້ຄະແນນສູງໆ ແບບນີ້ເປັນຕົ້ນ. ຫຼືວ່າບາງຄົນເນາະ ໃນຊ່ວງນີ້ຄືນ້ຳຖ້ວມແບບນີ້ເປັນຕົ້ນເນາະ ເຮົາກໍຕ້ອງປ່ຽນແຮງຜັກດັນໃຫ້ເຮົາ ຄືເຮົາຕ້ອງຫາວິທີແນວໃດເນາະ ເຮັດໃຫ້ເຮົາຕໍ່ສູ້ກັບໄພທຳມະຊາດດັ່ງກ່າວເນາະ. ເວລານ້ຳຫຼຸດລົງເດ ເຮົາຄວນຈະເຮັດຫຍັງເນາະ? ກຽມເຮັດນາຮອບໃໝ່ບໍ່ເນາະ ຫຼືວ່າຜັນປ່ຽນໄປເຮັດແນວອື່ນບໍ່ ແບບນີ້ເປັນຕົ້ນ. ປ່ຽນມັນເນາະ ປ່ຽນເບິ່ງໃນແງ່ໜຶ່ງ ຄືມັນໃຫ້ຄວາມຮູ້ກັບເຮົາ. ນີ້ຄືຫ້າສິ່ງໃນການຄິດບວກເນາະ. ມື້ນີ້ເປັນຫຍັງເດ ຮູ້ສຶກວ່າເຈັບຄໍໜ້ອຍ ບໍ່ແມ່ນເຈັບຄໍເນາະ ຂີ້ກະເທີ ໂອ້ຍ ຂໍໂທດ ກິນນ້ຳກ່ອນໜ້ອຍໜຶ່ງ. ໂອເຄ ຕໍ່ເນາະ ນັ້ນກໍແມ່ນສິ່ງທີ່ຂ້າພະເຈົ້າໄດ້ນຳມາເນາະ ເພື່ອປ່ຽນໃຫ້ທຸກທ່ານເປັນຄົນຄິດບວກ. ແຕ່ວ່າຖ້າເຮົາເວົ້າຫຍໍ້ໆໃນຫ້າອັນນີ້ເນາະ ໃນການຄິດບວກຂອງພວກເຮົາເນາະ ປ່ຽນການຄິດບວກຄືເບິ່ງໃນສິ່ງທີ່ກົງກັນຂ້າມຂອງລົບວ່າຊັ້ນຊະເນາະ. ເບິ່ງ ບາງທີໜຶ່ງຄືເຮົາອາດຈະຂີ່ລົດໄປໜ້ອຍໜຶ່ງແລ້ວຕີນຮົ່ວເນາະ ຕີນຮົ່ວ ປ້າ ກູຄືມາຊວຍແທ້ມື້ນີ້ ລົດຕີນຮົ່ວແທ້ ແບບນີ້ເປັນຕົ້ນ. ຕ້ອງໄດ້ຈູງແບບບັກໄກໆໜຶ່ງເນາະ ເພື່ອຈະໄປຮອດຮ້ານຈອດລົດ ແບບນີ້ເປັນຕົ້ນນະ. ແຕ່ວ່າເຮົາປ່ຽນເປັນການຄິດບວກຄືຫຍັງ? ໂອ້ ເຮົາຈະມີເວລາໃນການອອກກຳລັງກາຍຫຼາຍຂຶ້ນເນາະ. ຄືຂ້າພະເຈົ້າມື້ນີ້ລົດມັນເພນະ ລົດມັນເພ ມັນຕ້ອງໄດ້ຈູງໄປຮ້ານ ແບບນີ້ເປັນຕົ້ນ. ແຕ່ວ່າຂ້າພະເຈົ້າກໍເລີຍປ່ຽນຄວາມຄິດຕົວເອງ ໂອເຄ ມັນເຮັດໃຫ້ເຮົາໄດ້ຍ່າງ ເພາະວ່າຫຍັງ? ເພາະວ່າຊ່ວງນີ້ເຮົາບໍ່ໄດ້ຍ່າງເດີ ເປັນນັບກ້າວເນາະ ເພາະວ່າຂ້າພະເຈົ້າໄດ້ຕັ້ງຫຍັງ ໂປຣແກຣມໃນການນັບກ້າວໃນແຕ່ລະມື້ເນາະ ເພາະວ່າໃນຊ່ວງທີ່ຜ່ານມານີ້ບໍ່ໄດ້ສູ່ຍ່າງເລີຍ ໄປການກໍປະມານ ຢ່າງເກັ່ງກໍສູງສຸດມີແຕ່ 2,000 ກ້າວນະ. ແຕ່ວ່າເມື່ອລົດຂ້າພະເຈົ້າເພ ຕ້ອງໄດ້ຈູງໄປຮ້ານເນາະ ມັນເພີ່ມຂຶ້ນມາເປັນ 7,000 ແບບນີ້ເປັນຕົ້ນ. ເລີຍປ່ຽນເປັນຫຍັງ ເປັນຄິດບວກ ຄືເຮົາໄດ້ອອກກຳລັງກາຍແບບນີ້ຫັ້ນນະ. ໂອເຄເນາະ ອັນນີ້ກໍແມ່ນເຮົາມາແຊປະສົບການ ຫຼືວ່າໃຜມີວິທີແນວໃດເນາະ ທີ່ປ່ຽນຕົວເອງໃຫ້ເປັນຄົນຄິດບວກໄດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ເຮົາກໍມາແຊກັນໄດ້ຢູ່ໃນໃຕ້ຄລິບນີ້ ແລະກໍຫວັງວ່າທຸກທ່ານເນາະ ຈະນຳໄປໃຊ້ໃນຊີວິດຂອງຕົວເອງເພື່ອປ່ຽນແປງ. ຫຼາຍໆຄົນກໍອາດຈະພົບບັນຫາແບບເລັກໆນ້ອຍໆ ຫຼືວ່າໃຫຍ່ເນາະ ແຕ່ພະຍາຍາມເບິ່ງດ້ານທີ່ກົງກັນຂ້າມຂອງມັນວ່າມັນໃຫ້ອີ່ຫຍັງເຮົາແດ່ເນາະ ເພື່ອໃຫ້ເຮັດໃຫ້ເຮົາບໍ່ທໍ້ໃຈເນາະ ຫຼືບໍ່ເສົ້າໃຈ ເຮັດໃຫ້ເຮົາເປັນຄົນເບີກບານມ່ວນຊື່ນ. ເພື່ອຫຍັງ? ເພື່ອຫຍັງກໍເພື່ອສຸຂະພາບຂອງພວກເຮົາ ບໍ່ວ່າຈະແມ່ນຮ່າງກາຍ ຫຼືວ່າຈິດໃຈເນາະ ແລະຫຍັງ? ແລະມັນຈະສົ່ງໃຫ້ເຮົາມີອາຍຸທີ່ຍືນຍາວຂຶ້ນ. ໂອເຄເນາະ ຂອບໃຈທີ່ໃຫ້ກຽດຮັບຟັງຄລິບຂອງເຮົາແຕ່ຕົ້ນຈົນຈົບ ແລະຂ້າພະເຈົ້າຊິພະຍາຍາມເນາະ ໂພສຄລິບສຽງ ຫຼືວ່າພອດແຄສນີ້ລົງທຸກໆມື້ເນາະ ເພື່ອສ້າງແຮງບັນດານໃຈທຸກທ່ານ ແລະກໍໃຫ້ຄວາມຮູ້ ພ້ອມກັບຂ່າວສານດີໆເນາະ ຂອງໂລກເທັກໂນໂລຢີ ຂ້າພະເຈົ້າຈະນຳມາພະຍາຍາມໃຫ້ມັນດີທີ່ສຸດນີ້. ຢ່າລືມຄອມເມັນ ແລະກໍຕິດຕາມເຮົາເນາະ ບໍ່ວ່າຈະແມ່ນທາງໜຶ່ງຄື Podbean SoundCloud YouTube ແລະກະ Facebook ເນາະ. ຢ່າລືມຕິດຕາມ ກົດໄລ ກົດແຊ ກົດ Subscribe Follow ນຳ. ໂອເຄ ຂອບໃຈ ບາຍບາຍ ນອນຫຼັບຝັນດີທຸກທ່ານ ຂໍຂອບໃຈ.